ນີ້ ຂ້ອຍບໍ່ໄດ້ຮູ້ພາສາລາວ ພາສາບຣູເອີ້ນວ່າໝາກຕະລຸງເນາະພີ່ນ້ອງ ໝາກຕະລຸງເດີ. ບ່າວເພັດກໍຊິລອງກິນເບິ່ງວ່າມັນແຊບບໍ່ເນາະ. ນີ້ບ່າວເພັດກໍກຳລັງເດີນທາງຕໍ່ພີ່ນ້ອງ. ບ່າວເພັດກໍກຳລັງຂຶ້ນຕໍ່ທາງນີ້ເນາະ. ຕອນນີ້ກໍໄດ້ເດີນທາງຢູ່ປ່າແລ້ວ ກໍຫາກໍໄດ້ເຈີຫ້ວຍເນາະ ເນາະ ກຳລັງເຂົ້າປ່າແລ້ວ ເດີນທາງຕໍ່ເນາະ. ໂອ້ ພີ່ນ້ອງ ບ່າວເພັດເດີນທາງຂ້າມຫ້ວຍນີ້ກໍໄດ້ເຈີ ນີ້ ຂ້ອຍບໍ່ໄດ້ຮູ້ພາສາລາວ ພາສາບຣູເອີ້ນວ່າໝາກຕະລຸງເນາະພີ່ນ້ອງ ໝາກຕະລຸງເດີ. ບ່າວເພັດກໍຊິລອງກິນເບິ່ງວ່າມັນແຊບບໍ່ເນາະ ແຕ່ວ່າບ່າວເພັດກໍບໍ່ໄດ້ຮູ້ວ່າພາສາລາວເອີ້ນໝາກຕະລຸງນີ້ວ່າມັນແມ່ນໝາກຫຍັງເນາະ. ອັນນີ້ວ່າເວົ້າພາສາລາວ ລາວເທິງເນາະ ພາສາຂ້ອຍເອງ ຊົນເຜົ່າມັງກອງວ່າໝາກຕະລຸງເດີພີ່ນ້ອງເດີ. ຕົວໃຫຍ່ໆເນາະ. ແຊບ. ອັນນີ້ໝາກຕະລຸງ ບໍ່ແມ່ນວ່າໝາກເດື່ອເນາະ ແຕ່ມັນຄືກັນ ໝາກເດື່ອມັນນ້ອຍໆເນາະ ແຕ່ວ່າອັນນີ້ໝາກຕະລຸງມັນໃຫຍ່ພີ່ນ້ອງ ເຂົ້າໃຈບໍ່? ໝາກຕະລຸງເດີນີ້ເດີ. ບາງຄົນກໍບໍ່ຮູ້ວ່າ ຄິດວ່າໝາກເດື່ອເນາະ ບໍ່ແມ່ນເນາະ ແຕ່ໂຕມັນຄ້າຍໆກັນເນາະ ແຕ່ໝາກເດື່ອມັນນ້ອຍໆ ອັນນີ້ມັນໃຫຍ່ເນາະ ສ່ຳແຂນເຮົາກໍມີເດ້. ຕົວໃຫຍ່ກິນບໍ່ໄດ້ ລອງກິນຕົວນ້ອຍໆນີ້ພີ່ນ້ອງ ມັນແຊບກວ່າ. ລ້າງນ້ຳກ່ອນ. ເນາະ. ແຊບເນາະ. ພາສາລາວເທິງ ພາສາຊົນເຜົ່າມັງກອງເອີ້ນວ່າແອມ ພີ່ນ້ອງເນາະ. ພາສາລາວລຸ່ມວ່າແຊບ ພາສາໄທບໍ່ຮູ້ວ່າແຊບ. ແຊບອີ່ຫຍັງ? ແຊບອີ່ຫຼີບໍ່? ພາສາລາວເນາະ ພາສາໄທບໍ່ຮູ້ເນາະ. ເຮົາເປັນຄົນບ້ານນອກ. ຕອນນີ້ບ່າວເພັດຍັງບໍ່ໄດ້ເຈີງົວເດ້ ໄປຄົນດຽວ ເຫັນໝາກຫຍັງກໍກິນໝາກໂຕນັ້ນໂລດ. ບ່າວເພັດບໍ່ມີເຂົ້າກິນ. ກິນໝາກຕະລຸງນີ້ມັນບໍ່ໄດ້ຕາຍພີ່ນ້ອງ. ເວລາພີ່ນ້ອງໄປປ່າເຫັນໝາກຕະລຸງກິນເດີ ເຮົາຕັ້ງເຂົ້າເນາະ. ພີ່ນ້ອງ. ກິນໝາກອັນນີ້ ບໍ່ແມ່ນໝາກເດື່ອໄດ໋ເນາະ ຂ້ອຍເອີ້ນໝາກຕຸງ. ຖ້າເວລາໄປປ່າໄປດົງ ບໍ່ມີນຳເນາະ ເຮົາບໍ່ໄດ້ຖືນຳ ເຮົາກໍຢູ່ໃກ້ຫ້ວຍ ຫາມັນກິນພີ່ນ້ອງ. ຖ້າເຮົາກິນໄປມັນຈະກືນລົງຄໍເຮົາ ບໍ່ລົງຊ້ຳເນາະ ເຮົາກໍ ມັນເຮັດໃຫ້ເຮົາຢາກນ້ຳເນາະ. ຖ້າເຮົາກິນນ້ຳແລ້ວກໍສະບາຍ ບໍ່ໄດ້ກິນນ້ຳກໍມັນກືນຄໍເຮົາ ມັນເຈັບ ມັນຄ້າງຢູ່ໃນຄໍ ແລ້ວມັນໄດ້ລົງຢູ່ໃນເນາະ ໃນ ກົງເຮົາ ໄສ້ເຮົາເນາະ. ຕອນນີ້ບ່າວເພັດກິນ ຕອນນີ້ບ່າວເພັດກໍຢູ່ໃນຫ້ວຍ ເຫັນບໍ່ພີ່ນ້ອງ? ບ່າວເພັດ ໄປຕໍ່ຈັກໜ້ອຍ ບ່າວເພັດບໍ່ກ້າກິນແລ້ວ. ຖ້າບ່າວເພັດມີນ້ຳທຸກໜຶ່ງກິນໄດ້ເນາະ ຖ້າບໍ່ມີນ້ຳບໍ່ຕ້ອງກິນເນາະ ຢ້ານຄ້າງຢູ່ໃນຄໍເຮົາ ກືນບໍ່ລົງ ເຮົາຢາກນ້ຳ ມັນຄ້າງ ເຮົາກໍຕາຍພີ່ນ້ອງ ເຮົາຢາກຕາຍ. ບ່າວເພັດກໍຊິເກັບເມືອກິນສົ້ມຢູ່ເຮືອນເນາະ ກິນສົ້ມກິນແມງ ກິນແມງຢູ່ເຮືອນ ມັນແຊບ ກິນກັບໝູ່ເນາະ. ຕອນນີ້ຢູ່ຄົນດຽວ. ໂຕນ້ອຍໆແຊບກວ່າພີ່ນ້ອງ. ວ້າວ ແຊບ. ບ່າວເພັດຍັງບໍ່ໄດ້ເຈີງົວເນາະ ແຕ່ເຫັນໝາກຕຸງ ກິນແລ້ວແອມ ກິນແລ້ວແຊບ. ເອົາໄປຊາກິນກ່ອນ ກິນເບິດສອງໜ່ວຍນີ້ກໍໄປຕໍ່ ແລ້ວບ່າວເພັດກໍຊິເກັບບັກຫຼາຍໆໜຶ່ງ ເອົາມາກິນຢູ່ເຮືອນພີ່ນ້ອງ. ກິນແລ້ວອາລົມດີເນາະ ບໍ່ໄດ້ເຈັບທ້ອງເນາະ ກິນໝາກຕຸງໂຕນີ້ ຂັບຖ່າຍໄປທີ່ສະບາຍ ສະດວກສະບາຍເນາະ. ແອມພີ່ນ້ອງ ແຊບເນາະ. ຕອນນີ້ບ່າວເພັດກະກິນອີ່ມແລ້ວ ກະໄຊແລ້ວ ແອມແລ້ວ ຢາກນ້ຳແລ້ວ ກິນນ້ຳກ່ອນພີ່ນ້ອງ. ເອົາ ພີ່ນ້ອງ ບ່າວເພັດກະຊິເດີນທາງຕໍ່ນີ້ເດີ. ຕອນນີ້ເນາະ ບ່າວເພັດເລີ່ມຕັ້ງຊ່ອງຄລິບໃໝ່ໆ ກະຢາກຖ່າຍຄລິບໃຫ້ພີ່ນ້ອງເບິ່ງມ່ວນໆນຳກັນຕາມທຳມະຊາດຕະຫຼອດເລີຍເນາະ. ຍັງອີກມື້ໜຶ່ງສອງມື້ ຖ້າບ່າວເພັດເຈີງົວມື້ນີ້ ບ່າວເພັດກະຊິຂຶ້ນຖ່າຍນ້ຳຕົກຕາດຢູ່ຫ້ວຍແກະຢູ່ພູພີ່ນ້ອງ ມ່ວນໆ ປາບັກຫຼາຍໆເນາະ ມ່ວນອີ່ຫຼີ. ແຕ່ຕອນນີ້ບ່າວເພັດຍັງບໍ່ມີເວລາເນາະ ບ່າວເພັດຍັງໄປຫາງົວ. ຖ້າມີເວລາກ່ອນ ບ່າວເພັດກະຊິຂຶ້ນໄປຖ່າຍຫ້ວຍແກະຢູ່ພູເຊິ່ງເນາະ ພູເຊິ່ງ ພູເຊິ່ງຄືວ່າໄມ້ບັງເຂົ້າຫຼາມເຂົາເອີ້ນເນາະ ໄມ້ບັງເຂົ້າຫຼາມ ແຕ່ວ່າພາສາບຣູວ່າພູຫົວເຊິ່ງເນາະ ພູຫົວເຊິ່ງ. ເອົ້າ ຈັ່ງໃດກະຢ່າລືມຕິດຕາມ ກົດໄລກົດແຊ. ຄລິບນີ້ບ່າວເພັດກະຊິປິດຄລິບກ່ອນພີ່ນ້ອງ ເຈີກັນຄລິບໜ້າ. ຂອບໃຈສຳລັບຮັບຊົມຮັບຟັງ ຜູ້ຕິດຕາມບ່າວເພັດ. ບາຍບາຍ ເຈີກັນໃໝ່ຄລິບໜ້າພີ່ນ້ອງ.